າງລະບຽບການເນາະ ເພິ່ນຈະແຍກຕາມຂະໜາດຂອງວິສາຫະກິດ ເຊິ່ງແຍກເລີ່ມຕົ້ນວິສາຫະກິດທີ່ນ້ອຍສຸດເນາະ ກໍຄືເປັນ ເອີ້ນວ່າຈຸລະວິສາຫະກິດ ແລ້ວກະໃຫຍ່ເກີນຈຸລະວິສາຫະກິດຂຶ້ນມາ ກໍຈະກາຍເປັນວິສາຫະກິດຂະໜາດນ້ອຍ, ເກີນຂະໜາດນ້ອຍກໍຈະເປັນຂະໜາດກາງ ແລ້ວກະເປັນຂະໜາດໃຫຍ່ຕາມລຳດັບເນາະ. ສະນັ້ນມາເບິ່ງວ່າ ຖ້າວ່າຂະໜາດຂອງທຸລະກິດແຕກຕ່າງກັນ ການແຈ້ງເສຍພັນທະອາກອນກໍຈະແຕກຕ່າງກັນໄປເນາະ. ສະນັ້ນເຮົາມາເບິ່ງວ່າອາກອນແຕ່ລະໂຕຫັ້ນ ສຳລັບທຸລະກິດແຕ່ລະຂະໜາດຈະມີການຖືເນາະ ຖືວ່າຖືກຕ້ອງເສຍມອບແນວໃດເນາະ ພັນທະຕ່າງໆ. ເອົາເບິ່ງກໍລະນີທີໜຶ່ງເນາະ ອາກອນເງິນເດືອນ. ອາກອນເງິນເດືອນນີ້ ອັນທີ່ຈິງແລ້ວນະ ເປັນຕາມເປົ້າໝາຍແມ່ນຈະເກັບຈາກຜູ້ທີ່ມີລາຍໄດ້ ກໍຄືພະນັກງານໃນແຕ່ລະເດືອນ ໂດຍເປົ້າໝາຍກໍແມ່ນຫັກຈາກເງິນເດືອນຂອງພະນັກງານເນາະ. ແຕ່ກໍມີບາງບໍລິສັດທີ່ວ່າຕ້ອງການຊ່ວຍເຫຼືອພະນັກງານເນາະ ກໍມີການຈ່າຍຄ່າອາກອນໃຫ້ພະນັກງານ ແລ້ວກໍໃຫ້ພະນັກງານໄດ້ເງິນເຕັມໆ. ອັນນັ້ນກໍເປັນຈຸດໜຶ່ງເນາະ ວິທີການໃນການຈັດຕັ້ງປະຕິບັດ. ແຕ່ໂດຍຫຼັກແລ້ວເນາະ ຕາມລະບຽບການແມ່ນພື້ນຖານການຄິດໄລ່ອາກອນເງິນເດືອນ ກໍຄືຄິດໄລ່ຈາກລາຍໄດ້ຂອງພະນັກງານເນາະ ທີ່ໄດ້ໃນແຕ່ລະເດືອນນັ້ນໆ. ອັນນີ້ບໍ່ແມ່ນບໍລິສັດເປັນຄົນຈ່າຍເດ້ ແມ່ນເປົ້າໝາຍມັນຄືຫັກຈາກພະນັກງານເນາະ ຕົວນີ້ນະ ໂຕເອີ້ນວ່າອາກອນເງິນເດືອນ. ອາກອນຕົວທີສອງເອີ້ນວ່າອາກອນຄ່າເພີ່ມ ຫຼື ມພ ທີ່ຫຼາຍຄົນກໍຮູ້ຈັກກັນວ່າ ເວລາເຮົາຊິເຂົ້າລະບົບອາກອນຄ່າເພີ່ມນະ ກໍຕ້ອງໄດ້ໄປຂໍອະນຸຍາດເນາະ ເລກ ແລ້ວກະເວລານຳໃຊ້ໃບເກັບເງິນອາກອນເນາະ ກໍຕ້ອງແມ່ນຂໍໃບອະນຸຍາດນຳໃຊ້ເຄື່ອງບັນທຶກການຂາຍສິນຄ້າ ແລະ ບໍລິການ ກໍຄືຂຶ້ນທະບຽນແຫຼະເນາະ ຂຶ້ນທະບຽນລະບົບ POS ຂອງເຮົາວ່າຈະມີການອອກໃບເກັບເງິນໂດຍໃຫ້ເຊື່ອມຕໍ່ກັບລະບົບອາກອນ ເຊິ່ງເນາະ ມັນຈະແຍກອອກເປັນສອງກໍລະນີ. ຄັນຖ້າວ່າເປັນ SME ເນາະ ຫຼືວ່າຈຸລະວິສາຫະກິດຫັ້ນ ກໍຈະມີຄວາມແຕກຕ່າງກັນເນາະ ຢູ່ຈັ່ງຊີ້. ຖ້າສົມມຸດວ່າເນາະ ເຮົາເປັນອັນຈຸລະວິສາຫະກິດນະ ຄັນຈຸລະວິສາຫະກິດເນາະ ກໍລະນີເປັນຈຸລະວິສາຫະກິດ ຈະບໍ່ໄດ້ຖືກບັງຄັບໃຫ້ເຂົ້າລະບົບການຄ່າເພີ່ມ ຄືເວົ້າງ່າຍໆຊະເນາະ ສາມາດເຂົ້າລະບົບການຄ່າເພີ່ມດ້ວຍຄວາມສະໝັກໃຈນະ ຕົວນີ້ນະ. ຖ້າເປັນຈຸລະວິສາຫະກິດ ແມ່ນຈະບໍ່ໄດ້ເກັບເນາະ ອາກອນຄ່າເພີ່ມນຳລູກຄ້າ. ໝາຍຄວາມວ່າຫຍັງ? ຖ້າເຮົາຊື້ສິນຄ້າ ແລະ ບໍລິການຈາກຜູ້ສະໜອງທີ່ຢູ່ໃນລະບົບການຄ່າເພີ່ມຢູ່ແລ້ວນະ ໝາຍຄວາມວ່າໄດ້ມາແລ້ວກໍຖືວ່າບວກຕົ້ນທຶນໄປເລີຍ ເພາະວ່າເຮົາບໍ່ໄດ້ເຂົ້າລະບົບການຄ່າເພີ່ມເດ້. ແຕ່ຖ້າຢາກເຂົ້າລະບົບຄ່າເພີ່ມໂດຍຄວາມສະໝັກໃຈ ກໍມີແຕ່ວ່າໄປຂໍຂຶ້ນທະບຽນ, ແຕ່ເມື່ອເຂົ້າໄປແລ້ວກໍຕ້ອງປະຕິບັດພັນທະຄົບຖ້ວນເນາະ ຄືຕ້ອງນຳໃຊ້ໃບເກັບເງິນອາກອນຄ່າເພີ່ມໃນການຂາຍສິນຄ້າ ແລະ ການບໍລິການຂອງຕົນເນາະ. ກໍລະນີທີສອງ ຖ້າເປັນວິສາຫະກິດຂອງເຮົານະ ເກີນຂະໜາດຈຸລະວິສາຫະກິດຂຶ້ນໄປເນາະ ກາຍເປັນຂະໜາດນ້ອຍເນາະ ຂະໜາດນ້ອຍ ແລະ ກາງນະ. ເພາະຖ້າວ່າວິສາຫະກິດຂອງເຮົາຢູ່ໃນຂະໜາດນີ້ແລ້ວນະ ເພິ່ນຈະໃຫ້ເຂົ້າອາກອນຄ່າເພີ່ມເລີຍເນາະ ຕາມລະບຽບການ. ຕົວນີ້ນີ້ກໍຕ້ອງໄດ້ເກັບເນາະ ເຊິ່ງເປົ້າໝາຍຂອງການເກັບອາກອນຄ່າເພີ່ມແມ່ນເກັບນຳລູກຄ້າ. ເວລາເຮົາຂາຍສິນຄ້າ ແລະ ບໍລິການໄປນະ ເຮົາກໍຕ້ອງເກັບນຳລູກຄ້າຂອງເຮົາ ເພາະວ່າເປົ້າໝາຍແມ່ນເກັບຈາກຜູ້ຊົມໃຊ້ຄົນສຸດທ້າຍເດ້. ແຕ່ແນ່ນອນເວລາເຮົາຊື້ສິນຄ້າມາເນາະ ມາຈຳໜ່າຍ ເຮົາກໍຕ້ອງໄດ້ຈ່າຍກ່ອນ ຈ່າຍກ່ອນແລ້ວຈຶ່ງມາເກັບຄືນນຳລູກຄ້າຂອງເຮົາເນາະ ແລ້ວກໍຫັກລົບກົບກັນ ເອີ້ນວ່າສະສາງຂອງຄ່າເພີ່ມປະຈຳເດືອນ ເອົາແຕ່ສ່ວນຕ່າງນະ ທັງມອບໃຫ້ທາງພາກລັດເນາະ. ສະນັ້ນມັນຈະມີສ່ວນອອກ ແລະ ສ່ວນເຂົ້າ ຕົວອາກອນຄ່າເພີ່ມ. ມາເບິ່ງອາກອນຕົວຕໍ່ມາເນາະ ເອີ້ນວ່າອາກອນຫຍັງ? ໄປບໍ່ໄດ້ ເອີ້ນວ່າອາກອນຊົມໃຊ້ ຕ້ອງໄດ້ລຶບຕົວນີ້ກ່ອນເນາະ. ນີ້ ອາກອນຊົມໃຊ້ກະແຍກອອກເປັນສອງກໍລະນີຄືກັນເນາະ ຄືອາກອນຊົມໃຊ້ສຳລັບທຸລະກິດເນາະ ທີ່ຖືກລະບົບອາກອນຊົມໃຊ້. ໂດຍສ່ວນໃຫຍ່ແລ້ວອາກອນຊົມໃຊ້ຈະເກັບຈາກສິນຄ້າຟຸມເຟືອຍເນາະ ຫຼືການບໍລິການຟຸມເຟືອຍຫັ້ນ. ຖ້າວ່າຜູ້ໃດທຸລະກິດປົກກະຕິເນາະ ທີ່ບໍ່ໄດ້ຖືກໃນກົດໝາຍສະບັບນີ້ ກໍຈະບໍ່ໄດ້ແຈ້ງເສຍ. ເຊິ່ງການແຈ້ງເສຍອາກອນຊົມໃຊ້ກໍແມ່ນຮູບແບບດຽວກັບອາກອນມູນຄ່າເພີ່ມ ຄືຄິດໄລ່ຈາກລາຍໄດ້ເນາະ ລາຍໄດ້ໃນການຂາຍ ຄືເອົາລາຍໄດ້ກ່ອນອາກອນນະ ມາຄູນຄິດໄລ່ອາກອນຊົມໃຊ້ ແລ້ວຈຶ່ງຄິດໄລ່ອາກອນມູນຄ່າເພີ່ມ ຈຶ່ງເປັນລາຄາຂາຍທັງໝົດ. ສະນັ້ນທຸລະກິດທີ່ສ່ວນໃຫຍ່ຈະຖືກອາກອນຊົມໃຊ້ກໍແມ່ນທຸລະກິດທີ່ເນັ້ນສິນຄ້າຟຸມເຟືອຍ ເຊັ່ນ ຮ້ານຄາຣາໂອເກະເນາະ. ຖ້າສົມມຸດເຮົາເປີດຮ້ານອາຫານແລ້ວມີຫ້ອງຄາຣາໂອເກະ ດິສໂກເທັກ ພວກນີ້ຫັ້ນນະ ກໍຈະຕ້ອງໄດ້ຖືກເກັບໄດ໋ເນາະ. ແຕ່ຖ້າວ່າເຮົາເປີດຮ້ານອາຫານທົ່ວໄປເນາະ ເລີຍກໍຈະບໍ່ໄດ້ມີການເກັບອາກອນຊົມໃຊ້ໃນສ່ວນນີ້. ຕໍ່ມາອາກອນກຳໄລ. ອາກອນກຳໄລກໍແຍກເປັນສອງກໍລະນີຄືກັນເນາະ. ຖ້າວ່າເຮົາຢູ່ໃນຈຸລະວິສາຫະກິດ ກໍຈະບໍ່ໄດ້ເສຍອາກອນກຳໄລນະ ແຕ່ວ່າເປັນອາກອນລາຍໄດ້ຈຸລະວິສາຫະກິດແທນ ເຊິ່ງບໍ່ໄດ້ອີງໃສ່ລາຍຮັບລາຍຈ່າຍຂອງຕົວເອງ ອີງຕາມກົດໝາຍສະບັບປີເດີມເນາະ ສະບັບປັບປຸງປີ 2021 ຫຼືວ່າສະບັບອາກອນລາຍໄດ້ສະບັບປີ 2019 ກໍແມ່ນເພິ່ນໃຫ້ເກັບຕາມອາກອນລາຍໄດ້ຈຸລະວິສາຫະກິດນະ ບໍ່ແມ່ນອາກອນກຳໄລ ແຕ່ເປີເຊັນຈະຕ່ຳກວ່າເນາະ ແລ້ວກໍອີງໃສ່ລາຍໄດ້ເປັນຫຼັກ. ແຕ່ຖ້າວ່າເປັນອັນວິສາຫະກິດຂະໜາດນ້ອຍ ແລະ ກາງຂຶ້ນໄປຫັ້ນນະ ຈະແມ່ນຄິດໄລ່ອາກອນລາຍໄດ້ຕາມວິສາຫະກິດທີ່ເຂົ້າລະບົບບັນຊີແລ້ວເນາະ ກໍຄືຫຍັງ ເອົາລາຍຮັບລົບລາຍຈ່າຍ ແລ້ວເປັນກຳໄລ ຫຼັງຈາກນັ້ນຈຶ່ງເອົາກຳໄລຕົວນັ້ນມາເປັນຕົວຕັ້ງເນາະ ເພື່ອ ພິຈາລະນາຕາມກົດໝາຍອາກອນລາຍໄດ້ວ່າມີລາຍໄດ້ຕົວໃດບໍ່ທີ່ເພິ່ນຮັບຮູ້ ຫຼື ອະນຸຍາດໃຫ້ເປັນລາຍຈ່າຍທາງອາກອນ ກໍສາມາດລົງໄດ້. ຕົວໃດທີ່ບໍ່ອະນຸຍາດເປັນລາຍຈ່າຍທາງອາກອນກໍເກັບອອກເນາະ. ສະນັ້ນເຮັດໃຫ້ກຳໄລທາງບັນຊີກັບລາຍການອາກອນບໍ່ຄືກັນ. ອັນນີ້ແມ່ນຮູບແບບເນາະ ຂອງອາກອນທັງໝົດທີ່ຕິດພັນກັບຮ້ານອາຫານ.